ສະບາຍດີທຸກໆຄົນ, ເຮົາມາແກ້ບົດຝຶກຫັດບົດທີ 4 ມ.7 ຕໍ່ເນາະ, ຂໍ້ທີ 3. ຂໍ້ທີ 3 ນີ້ ໃຫ້ອັນດັບທະວີບວກຄື 5 12 19 26 ແລະ 670. ຈົ່ງຊອກຫາອັນດັບນີ້ມີຈັກພົດ ແລະ ຜົນບວກເທົ່າກັບເທົ່າໃດ. ສ່ວນຄຳຖາມນັ້ນໃຫ້ນ້ອງໆເບິ່ງຢູ່ປຶ້ມຕຳລາ ມ.7 ເນາະ, ບົດທີ 4 ເນາະ, ກ່ຽວກັບອັນດັບທະວີບວກ ແລະ ອັນດັບທະວີຄູນເນາະ. ທີນີ້ອາຈານຈະແກ້ເລີຍເນາະ, ບົດແກ້. ຈາກບົດເລກເນາະ, ຈາກບົດເລກ ເຮົາມີ A1 ພົດທີ 1 ເທົ່າກັບ 5, ຕົວທະວີເທົ່າກັບ ຕົວທະວີກໍຄືເອົາ 12 ມາລົບ 5 ເທົ່າກັບ 7 ເນາະ. ແລະ ພົດທີ AN ຫຼື ພົດສຸດທ້າຍ ພົດທີ AN ເທົ່າກັບ 670. ຈົ່ງຊອກຫາ N ເນາະ, ຊອກຫາ N, N ຄືຕົວທະວີ N ຂໍໂທດຫຼາຍ. ຈົ່ງຊອກຫາວ່າພົດນີ້ມີຈັກພົດເນາະ, ຈົ່ງຊອກຫາອັນດັບນີ້ມີຈັກພົດເນາະ. ທີນີ້ເຮົາຈະຊອກຫາ N ເນາະ, N ແລະ SN ນີ້ເນາະ, ຊອກສອງອັນຕົວນີ້ ຈາກສູດ ຈາກສູດ AN ເທົ່າກັບ A1 ບວກໃຫ້ N ລົບ 1 ຄູນ D. ແທນໃສ່ສູດນີ້ເນາະ ຈະໄດ້ເອົາຄ່າທັງໝົດນີ້ມາແທນໃສ່ສູດ ຈະໄດ້ 670, 670 ເທົ່າກັບ A1 ເທົ່າກັບ 5 ບວກໃຫ້ N ລົບ 1 ຄູນ 7 ເນາະ, 7 ຄູນເຂົ້າຈະໄດ້ 670 ເທົ່າກັບ 5 ບວກ 7N ລົບ 7. ອັນນີ້ກາຍເປັນ 2, 2 ຍ້າຍມາທາງນີ້ 600 ອັນນີ້ 7 ເປັນ 2 672 ເນາະ ເທົ່າກັບ 7N ຖອນເອົາ N ເທົ່າກັບ 672 ສ່ວນ 7 ເນາະ ເທົ່າກັບ 96 ເນາະ. ທີນີ້ N ເທົ່າກັບ N ເທົ່າກັບ 96, N ເທົ່າກັບ 96. ແລ້ວຕໍ່ໄປເຮົາໄປຊອກອັນ SN ເນາະ, SN ກໍຄື N ເທົ່າກັບ 96 ແລ້ວຈະໄດ້ ຈາກສູດ ຈາກສູດ SN ນີ້ເທົ່າກັບ N ສ່ວນ 2 ພົດທີ 1 ບວກໃຫ້ພົດສຸດທ້າຍ ແທນໃສ່ສູດຕົວນີ້ເນາະ ຈະໄດ້ S 96 ເທົ່າກັບ 96 ຫານ 2 ຫານ 2 ຈະໄດ້ 5 ບວກໃຫ້ 670 ເນາະ, 96 ຫານ 2 ຈະໄດ້ ຫານ 2 4 8 1 16 ເນາະ, 2 8 16 ເນາະ, ຕົວນີ້ໄດ້ 48 ເນາະ, ຕົວນີ້ 48 ອັນນີ້ເປັນຄູນໃຫ້ 675 ເນາະ, ຕົວນີ້ 5 8 40 ເປັນ 0 ເປັນ 0 ຕົວນີ້ຈະໄດ້ 0 4 32 ເນາະ, ຕົວນີ້ຄືຜົນບວກຂອງທັງໝົດ ຜົນບວກຂອງ 96 ເທົ່າກັບ 32,400 ເນາະ, ຕົວນີ້ຄືຄຳຕອບ.